ບັນຍາກາດນະທຸກຄົນ ຕອນເຊົ້າປະມານ 7 ໂມງທຸກຄົນ. ນີ້ທຸກຄົນ ຮອດກະດຶມເລີຍ ຖືວ່າເປັນໝູ່ບ້ານອີກໜຶ່ງເນາະທຸກຄົນ. ນີ້ກະດຶມທີໜຶ່ງເນາະ ຍັງອີກທີສອງທີສາມພຸ້ນແຫຼະ. ເຮືອນຄົນກະສອງສາມຫຼັງ. ສວນ ນີ້ທຸກຄົນ ອັນນີ້ກໍຄືກະນຶມເນາະ ກະນຶມທີໜຶ່ງເນາະ ຈະມີເຮືອນ ນີ້ເຮືອນ ເຮືອນສະໄໝແຕ່ກ່ອນເນາະ ເຂົາເຮັດ ນີ້ທຸກຄົນເນາະ ໂອ້ ໄດ້ກິນນ້ຳແລ້ວ ຂອງແຊບ ຂອງແຊບ. ໂດຍເປັນຢູ່ທີ່ຂະດອກດວນ ນ້ຳທຳມະຊາດເນາະ ຈາກທຳມະຊາດ. ແຊບເວີຍ. ໄປທຸກຄົນ ເອົາເງິນຍົກ ນີ້ ເປັນເຮືອນເຮົາ. ເຂົາວ່າມີຮ້ານເນາະ ໄປທຸກຄົນ ເຮົາໄປເບິ່ງເນາະວ່າຮ້ານເຂົາຂາຍອີ່ຫຍັງແດ່. ບັນຍາກາດເນາະ. ຢອກດາກນຳບໍ່? ເຂົາພາມາຊື້ເຄື່ອງເນາະທຸກຄົນ. ເຮົາມາອຸດໜູນເຂົາ ເງິນບໍ່ຖື ຕິດໜີ້ກ່ອນ. ເມື່ອຍທຸກຄົນ ນີ້ຮ້ານເນາະທຸກຄົນ ເປັນຮ້ານ ຕາມໃຈ ລວກໝີ່ເນາະທຸກຄົນ ລວກເລີຍ ລວກເລີຍ ຍຳແຕ່ນັ້ນເສຍແລ້ວ. ນີ້ເຄື່ອງ ບໍ່ວ່າຈະເປັນນ້ຳຫວານ ໂດຍສະເພາະປອງປາ ປອງປາ ແລ້ວກະໝີ່ເນາະ. ຊື້ຄົນ ຫິວເຂົ້າແຮງນະ ລວກໝີ່ເນາະ ເພາະວ່າມາແຕ່ເຊົ້າບໍ່ໄດ້ກິນເຂົ້າ ກໍເລີຍມານີ້ຊື້ໝີ່ເນາະ ມັນມີຮ້ານເດ້ ກໍເລີຍຊື້ໝີ່. ນີ້ກັບບ່າວຈຳປາສັກ ບໍ່ເຫັນໜ້າຕາ ບໍ່ເຫັນໜ້າຕາຄືຜີ ນີ້ໝີ່ ເພີ່ມພະລັງກ່ອນເນາະ ແຕ່ວ່າຈຸດໝາຍກໍຍັງບໍ່ທັນຮອດເນາະທຸກຄົນ. ອັນນີ້ມານັ່ງພັກຜ່ອນກ່ອນທຸກຄົນ. ມາທຸກຄົນ ກິນໝີ່ ນີ້. ກິນໝີ່ແລ້ວ ເຮົາຊິມາຖ່າຍຂ້າງນອກນີ້ທຸກຄົນ ບັນຍາກາດໂຄດດີເລີຍທຸກຄົນ. ອັນນີ້ເປັນຮ້ານເນາະ ຄົນນີ້ ມາເບິ່ງເຂົາຕຳເຂົ້າເນາະທຸກຄົນ. ອັນນີ້ຖ່າຍຫາບໍ່ງ່າຍແລ້ວ ຖ່າຍຫາຢູ່ ໄປຊ່ວຍຢູ່ ນີ້ທຸກຄົນ ແຕ່ສະໄໝບູຮານແຫຼະ ເຂົາຕຳແນວນີ້ ເຂົາຍັງສືບທອດເນາະ. ໝາກມ່ວງໂຄດຫຼາຍນະຢູ່ນີ້ ກົກໝາກມ່ວງກໍຫຼາຍ. ນີ້ປະມານ 8 ໂມງ 9 ໂມງເນາະທຸກຄົນ. ໄປທຸກຄົນ ກຽມເດີນທາງຕໍ່ອີກເນາະ ໄປ. ເດີນທາງຕໍ່ທຸກຄົນ. ຕາມໃຈ. ໝາກມ່ວງໂຄດຫຼາຍເລີຍທຸກຄົນ. ມີແຕ່ກົກໝາກມ່ວງ. ຜະຈົນໄພ ໝາກມ່ວງຕົກ ນ້ຳເຕ. ເປັດສູງ ອັນນີ້ເຂົາເອີ້ນເປັດສູງ ບໍ່ແມ່ນເປັດຕ່ຳ. ນ້ຳກະລ່າງ ເຂົາຢູ່ໃນປ່ານະທຸກຄົນນີ້. ສະບາຍດີ ກາບສະບາຍດີ. ໃກ້ຊິຮອດແລ້ວທຸກຄົນ. ນັກສຶກສາ. ສຳນັກທີສາມ ໄປ. ນີ້ເປັນສຳນັກທີສາມ ສຳນັກທີສາມ ສຳນັກທີສີ່ ຂອບຄຸນແລ້ວ. ທຸກຄົນ ບັນຍາກາດ ຍັງບໍ່ທັນຮອດເນາະ ຍັງອີກຈັກໜ້ອຍເນາະທຸກຄົນ ໄປ. ເອົາເຕະແລ້ວນີ້ ແມວມັນຕິດຫຍັງເລີຍ ແມວປ່າເນາະພີ່ນ້ອງເອີຍ. ຮອດແລ້ວເນາະທຸກຄົນເນາະ ນີ້ ຖືວ່າຮອດແລ້ວ ບ່ອນພັກບ່ອນຢູ່ ນີ້ເນາະ ເປົ້າໝາຍ. ສະບາຍດີທຸກຄົນເນາະ ມື້ນີ້ກໍມາປູກມັນ ນີ້ ອັນນີ້ສວນເຂົາເນາະ ສວນຜູ້ຂ້ອຍໄກພຸ້ນ ຢູ່ທາງພຸ້ນ. ເຫັນເຈົ້າແລ້ວຢູ່ເຈົ້າສວນເລີຍ ຕາມ ມັນເຮືອນ ສຸດຍອດເລີຍ. ບັນຍາກາດຍາມແລງເນາະພີ່ນ້ອງ. ໄປ ເຮົາມາປູກມັນເນາະ ອັນນີ້ວ່າຄືເຮົາ ໝໍ້ເຮືອນເນາະ ສຳບາຍໝໍ້ເຮືອນ.